ສະບາຍດີ FC ທຸກທ່ານເນາະ ສະບາຍດີພີ່ນ້ອງ. ຊ່ອງສາວບັງອອນໃຫ້ສຽງທອງພີ່ນ້ອງ ຜູ້ໃດເຂົ້າມາໃນໄລຟ໌ນີ້ກໍກົດໄລກ໌ກົດແຊໃຫ້ສາວໝໍລຳແດ່ເດີພີ່ນ້ອງເນາະ. ຜູ້ໃດແດ່ໂຊກໝານນຳສາວໝໍລຳ ມື້ວານນີ້ພີ່ນ້ອງເນາະ ມື້ວານນີ້ສາວໝໍລຳບອກເລກນາກ ແລ້ວກໍເລກກົບ ເລກໝູເນາະ. ກໍຄືຊິມີຫຼາຍທ່ານຢູ່ດອກທີ່ວ່າໂຊກໝານລ່ຳລວຍ. ຖ້າວ່າຜູ້ໃດຢາກມີໂຊກ ຢາກມີໂຊກ ແລ້ວກໍມີຄວາມເຊື່ອໃນໂຕສາວບັງອອນເນາະ ເບິ່ງໄລຟ໌ນີ້ກໍກົດໄລກ໌ກົດແຊໃຫ້ສາວໝໍລຳແດ່. ດຽວຊິມາແຈກໂຊກແຈກລາບໃຫ້ເນາະ. ເພາະວ່າປູ່ເພິ່ນໃຫ້ມາສອງງວດແລ້ວ ສອງງວດຕິດເນາະ ສອງງວດຕິດແລ້ວ. ອັນນີ້ຄວາມເຊື່ອພີ່ນ້ອງ. ຫຼັງຈາກສາວໝໍລຳຖືກເລກແລ້ວ ສາວໝໍລຳນັ້ນກະໄດ້ໄປສັ່ງບອກມາ ເລກລົດກະຄືເລກນາກເນາະ ເລກລົດກະຄືເລກນາກ. ແລະສາວໝໍລຳ ຫຼັງຈາກນັ້ນສາວໝໍລຳເຂົ້າໄປບຸນພະທາດຫຼວງ ແລ້ວໄປຊື້ຕົ້ນດອກເຜິ້ງ ໄປແຫ່ ແລ້ວກໍໄປຖວາຍພະທາດຫຼວງ. ຫຼັງຈາກອອກມາແຕ່ຫັ້ນປຶບພີ່ນ້ອງ ສາວໝໍລຳກໍມາເກັບເງິນໄດ້ໃບ 10 ພັນ. ໃນໃບ 10 ພັນນັ້ນກໍຈະເປັນເລກນາກອີກພີ່ນ້ອງ. ສາວໝໍລຳກໍເລີຍໝັ້ນໃຈວ່າ ງວດນີ້ຕ້ອງມາໂຕເກົ່າເນາະ. ຜູ້ໃດຖືກແດ່ພີ່ນ້ອງ ຜູ້ໃດຖືກແດ່ເນາະ. ຖ້າຜູ້ໃດຍັງຕິດຕາມສາວໝໍຫຼອກໝໍລຳ ຖ້າເຫັນຄລິບນີ້ກໍກົດໄລກ໌ກົດແຊສາວໝໍລຳແດ່ເດີ. ດຽວຊິມາໃຫ້ອີກເປັນງວດທີສາມພີ່ນ້ອງ. ງວດທີສາມ ງວດວັນສຸກເນາະ. ງວດວັນສຸກນີ້ສາວໝໍລຳຄິດວ່າຊິຈຸດທູບຂໍນຳປູ່ ຈຸດທູບຂໍນຳປູ່. ເພິ່ນວ່າປົກກະຕິແລ້ວ ຖ້າວ່າເພິ່ນໃຫ້ນີ້ ເພິ່ນຈະໃຫ້ເຖິງສາມງວດ. ເພິ່ນຈັ່ງຊິຫ່າງໄປອີກເປັນເດືອນພຸ້ນເດ້ ຈັ່ງຊິຖືກພີ່ນ້ອງເນາະ. ຖ້າວ່າຜູ້ໃດຍັງຕິດຕາມເຟສຂອງສາວບັງອອນ ເຫັນແລ້ວກໍກົດໄລກ໌ກົດແຊສາວໝໍລຳແດ່ເດີ. ດຽວຊິມີແນວທາງດີໆ ແລ້ວກະມາໃຫ້ໂຊກໃຫ້ລາບໃຫ້ພີ່ນ້ອງເນາະ. ຫຼືວ່າຜູ້ໃດສົນໃຈຢາກໄດ້ເປັນການສ່ວນຕົວກະໂທມາຫາສາວໝໍລຳກໍໄດ້ພີ່ນ້ອງເນາະ ໂທມາຫາສາວໝໍລຳກໍໄດ້. ເບີໂທ 91691130 ຫຼືວ່າພີ່ນ້ອງມີການມີງານ ຢາກໄດ້ໝໍຫຼອງໝໍລຳ ກໍໂທມາຫາສາວໝໍລຳໄດ້ເດີພີ່ນ້ອງເດີ. ຍິນດີຮັບໃຊ້ພີ່ນ້ອງແຟນເພງສູ່ຜູ້ສູ່ຄົນ. ເອົ້າ ງວດວັນສຸກນີ້ ຖ້າຜູ້ໃດຢາກມີໂຊກ ກົດຕິດຕາມສາວໝໍລຳບັງອອນນ້ອຍສຽງທອງແດ່ເດີພີ່ນ້ອງເດີ ເປັນກຳລັງແຮງໃຈໃຫ້. ດຽວຊິມາແຈກໂຊກແຈກລາບໃຫ້ສອງໂຕສາມໂຕເນາະພີ່ນ້ອງເນາະ ເປັນງວດສຸດທ້າຍເດີ. ເພາະວ່າໄດ້ສອງງວດ ຈະເປັນງວດສຸດທ້າຍ. ຂໍຂອບໃຈ FC ທຸກທ່ານ ກົດໄລກ໌ກົດແຊສາວໝໍລຳເດ້.